ລວມຫົກວິທີກວດເຊັກລົດກ່ອນອອກເດີນທາງໄກດ້ວຍຕົນເອງ. ໜຶ່ງ, ກວດເຊັກສະພາບໝໍ້ໄຟວ່າຍັງສົມບູນແບບຫຼືບໍ່, ໂດຍສັງເກດໄດ້ຈາກຕາແມວເທິງໝໍ້ໄຟ, ເຊິ່ງມັນສາມາດບອກເຖິງສະຖານະຂອງນ້ຳກົດວ່າຢູ່ໃນສະພາບທີ່ດີຫຼືບໍ່. ສອງ, ກວດເຊັກນ້ຳມັນເຄື່ອງ. ວິທີກວດສອບສີນ້ຳມັນເຄື່ອງ. ຖ້ານ້ຳມັນເຄື່ອງເປັນສີເຫຼືອງໃສ, ແມ່ນນ້ຳມັນສະອາດ ແລະ ມີປະສິດທິພາບ, ແຕ່ຖ້ານ້ຳມັນເຄື່ອງເປັນສີດຳ, ອາດບອກວ່ານ້ຳມັນເຄື່ອງເປັນນ້ຳມັນເກົ່າ ຫຼື ເປື້ອນ. ວິທີກວດສອບລະດັບນ້ຳມັນເຄື່ອງ. ຂັ້ນຕອນທຳອິດແມ່ນດຶງກ້ານວັດແທກນ້ຳມັນອອກ, ເຊັດໃຫ້ສະອາດ ແລ້ວເອົາໄປໃສ່ບ່ອນເກົ່າ. ຖ້າລະດັບນ້ຳມັນເຄື່ອງຢູ່ໃນລະຫວ່າງ F ຫຼື Max ແມ່ນຢູ່ໃນເກນປົກກະຕິ, L ຫຼື Min ແມ່ນຢູ່ໃນເກນທີ່ນ້ຳມັນເຄື່ອງຕ່ຳ. ສາມ, ກວດເບິ່ງສະພາບຢາງລົດ, ຕ້ອງບໍ່ຈີກ ແລະ ບໍ່ແຕກ. ລົມຢາງລົດຕ້ອງຢູ່ໃນລະດັບທີ່ເໝາະສົມ, ບໍ່ມີການຮົ່ວໄຫຼ. ສີ່, ກວດເບິ່ງນ້ຳມັນເບຣກ ແລະ ລະບົບເບຣກ ຕ້ອງຢູ່ໃນສະພາບທີ່ດີ ແລະ ພ້ອມໃຊ້ງານສະເໝີ. ແຜ່ນເບຣກຕ້ອງບໍ່ງໍ ຫຼື ສັ່ນສະເທືອນ ແລະ ແຜ່ນເບຣກຕ້ອງບໍ່ບາງເກີນໄປ. ຖ້ານ້ຳມັນເບຣກຫຼຸດລົງຕ່ຳກວ່າລະດັບ Min, ທ່ານຄວນເອົາລົດໄປສູນ ກວດເຊັກກັບຜູ້ຊ່ຽວຊານ, ເພາະອາດມີການຮົ່ວໄຫຼໃນລະບົບເບຣກ. ຫ້າ, ກວດເບິ່ງໄຟດ້ານໜ້າ ແລະ ຫຼັງ, ເບິ່ງຄວາມສະຫວ່າງຂອງໄຟໜ້າ, ໄຟຫຼັງ, ໄຟລ້ຽວ, ໄຟຕັດໝອກ ແລະ ໄຟເບຣກໃຫ້ຢູ່ໃນສະພາບທີ່ກຽມພ້ອມໃຊ້ງານ. ຫົກ, ກວດເບິ່ງໃບປັດນ້ຳຝົນ ແລະ ນ້ຳສີດແວ່ນໜ້າລົດ. ຖ້າຫາກຜິດປົກກະຕິ, ຄວນປ່ຽນໃໝ່ໂດຍໄວ ແລະ ຕ້ອງຕື່ມນ້ຳໃສ່ໃຫ້ຢູ່ໃນລະດັບທີ່ເໝາະສົມ ເພື່ອການຂັບຂີ່ທີ່ປອດໄພຍິ່ງກວ່າ. ດັ່ງນັ້ນແລ້ວ, ທຸກຄັ້ງທີ່ເຮົາຈະອອກໄປທ່ຽວ ຫຼື ເດີນທາງໄກ, ຄວນໝັ່ນກວດເຊັກສະພາບລົດໃຫ້ດີກ່ອນອອກເດີນທາງ ແລະ ເພື່ອປ້ອງກັນເຮົາຈາກອຸບັດຕິເຫດຕ່າງໆໄດ້. ທ່ານສາມາດເລືອກລົດໃຫ້ກົງກັບຄວາມຖະໜັດ ແລະ ຄວາມຕ້ອງການຂອງທ່ານໄດ້ທີ່ otomache.com.la.